ສະຫວັດດີ FC ໝົດທຸກຄົນ. ມື້ນີ້ມາຣີວິວເຄື່ອງເຕີມີນາຕໍເນາະ. ຕົວນີ້ຈະເປັນລາວ 40 ຕົວນີ້ນະ ຍິງ 40 ແມັດເນາະ ເພາະວ່າແຖວດິນນີ້ ລວງຍາວແມ່ນ 40 ແມັດເນາະ. ຕົວນີ້ຈະເປັນລຸ້ນມາໃໝ່ ອອກໃໝ່ເນາະ ປີ 2026 ນີ້ ຈະເປັນ 890 ແລ້ວເນາະ. ທໍ່ນີ້ຈະເປັນທໍ່ໃຫຍ່ອັນນີ້ນະ. ຕົວນີ້ຈະເປັນເຕີມີນາຕໍເນາະ ລຸ້ນ M3 ເຕີມີນາຕໍດັດກ້ອນ. ຕົວນີ້ ບລັອກນີ້ເຮົາບໍ່ໄດ້ເຄັ່ງໂຊອັດເນາະ ບລັອກນີ້ເນາະ. ປົກກະຕິນີ້ເຮົາໄດ້ເຄັ່ງຮອດເລກ 3 ເນາະ ແຕ່ບລັອກນີ້ເຮົາບໍ່ໄດ້ເຄັ່ງເລີຍເນາະ ຍິງໂອເຄໝົດເລີຍ. ຕົວນີ້ຈະເປັນລາວຂອງໂລທາເວເທີເດີ ລາວ 12 ກຽວ ຍາວ 60 ເນາະ ຂໍໂທດເນາະ ຍາວ 60 ຊັງຕີ. ກ້ອງຈະເປັນກ້ອງ BSA ເນາະ ຂອງຢູ່ TMD ເນາະ ແລ້ວກະ 4-14 ຄູນໃຫ້ 14 ສ່ວນໃຫ້ 30 ອັນນີ້ນະ ຕົວມີໄມ້ຈ້ຳເຄິ່ງກາງ. ຖັງຈະເປັນຖັງຄາບອນເນາະ. ວາວນີ້ຈະເປັນວາວກາລີແກັດ ວາວປັບໃນ. ລຸ້ນນີ້ລູກຄ້າຫຼາຍຄົນຖາມຫາວ່າໃຊ້ວາວປັບນອກໄດ້ບໍ່? ອັນນີ້ໃຊ້ບໍ່ໄດ້ເນາະ ລຸ້ນນີ້ໃຊ້ແຕ່ວາວປັບໃນ ອັນນີ້ນະ. ງາມໆນີ້ເລີຍເນາະ. ເກັບສຽງຈະເປັນຂອງສີດຳລ້ວນເລີຍເນາະ. ຈະເປັນຂອງຍີ່ຫໍ້ລຸ້ນນີ້ເນາະ. ຫຼາຍຄົນອາດຈະໃຊ້ແລ້ວເນາະ ລຸ້ນນີ້ເນາະ. ແມັກນີ້ຈະໃສ່ໄດ້ 13 ລູກ ແມັກນີ້ນະ. ຕົວນີ້ ຕົວແດງນີ້ຈະເປັນຕົວເຄັ່ງໂຊອັດເນາະ. ຕົວແດງນີ້ຈະເປັນຕົວລັອກໄກອັນນີ້ນະ. ຕົວນີ້ງາມແຮງເນາະ ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາ. ຕົວນີ້ ເບິ່ງນີ້ນະ. ງາມໆເລີຍອັນນີ້ນະ. ບລັອກນີ້ເຮົາປັບລົມຢູ່ທີ່ 1100 ເລີຍເນາະ ບລັອກນີ້ນະ. ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາເນາະ. ພໍດີເຮົາສັ່ງມາໄດ້ມີສອງບລັອກເນາະ ມີບລັອກໜຶ່ງອີກ ແລ້ວກໍຍັງອີກບລັອກໜຶ່ງເນາະ. ຕົວລາວຍາວ 60 ລາວໂລທາເວເທີເນາະ 12 ກຽວເນາະ. ດຽວຊິພາໄປເບິ່ງເປົ້າເນາະ. ເອົາຍິງເນາະ ຈຸດນີ້ແມ່ນຈຸດເຮົາປັບມາເນາະ. ນີ້ມາຍິງນີ້ ເຂົ້າແມ່ນສີ່ຫ້າລູກແລ້ວເນາະ ອັນນີ້ເນາະ. ສ່ຳນີ້ແຫຼະເນາະ ຖືວ່າໃຜສັ່ງນີ້ບໍ່ໄດ້ຜິດຫວັງເລີຍເນາະ. ຢູ່ບ່ອນຕົ້ນກ້ວຍອັນນີ້ຍິງມາ ຕົວນີ້ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ເຄື່ອງມີໜ້ອຍດຽວເລີຍ.